ອ້ ສາວລາວເລີຍ. ຮະ? ສາວລາວ. ໂຮງຮຽນກັບເຮືອນເຈົ້າໄກກັນບໍ່ນະ? ບໍ່ຄ່ອຍໄກ. ເຈົ້າໄປແນວໃດ? ກໍຍ່າງບໍ? ຍ່າງ ຍ່າງ. ຮະ? ມັນບໍ່ ຢູ່ພີ້ຮອດຫຼັກ 3 ນະ. ໃກ້ໆນີ້. ຮະ? ປ້າ ກິນເລີຍເດີ ນ້ຳປັ່ນເລີຍເດີ. ກິນເລີຍ. ໃຫ້ໃບໜຶ່ງ ເອົາໃບໃດ? ຊິໃຫ້ໄວ້ຊື້ຂະໜົມ. ແບບນີ້. ຮະ? ກໍເຈັບຫົວຍັງເຈົ້າເດ້. ເອີ ເອົາຢ່າລາວ ເອົາດຶງ ເອົາດຶງ ເອົາ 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 ເອົາເລີຍ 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 ເອົາດຶງ ເອົາ ເຈົ້າເດ້ ເຈັບເອົາ. ເອົາເດ້. ມາພີ່ນ້ອງ ກັບທັກທາຍເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີ ຍາມບັນຍາກາດຕອນແລງໆ ອາກາດລົມເຢັນໆ ບາດ ພີ່ນ້ອງເອີຍເນາະ ຊິໜາວອີກແລ້ວບໍ່ ກັບໄປກັບມາຢູ່ບັນຍາກາດກໍໄດ້. ເອົາ ທັກທາຍສະບາຍດີກັນຢູ່ເຮືອນນ້ອງໄຊ ຫຼືວ່ານາງໄຊເຮົານີ້ແຫຼະເນາະ ພີ່ນ້ອງເນາະ. ບ່າວລີ ພີ່ນ້ອງເອີຍ ຊິເຂົ້າມາຖ່າຍຄລິບຫັ້ນແຫຼະ ມາຖ່າຍຄລິບທາງນ້ອງໄວ ນ້ອງໄວຫຼານຂອງລຸງນ້ອງໄຊເຮົາເນາະ ທີ່ບ່າວລີມາຫາເພິ່ນມື້ຄືນນີ້ ແລ້ວກະກະແສຕອບຮັບເນາະ ພີ່ນ້ອງສົ່ງເຂົ້າມາຄ່ອນຂ້າງຫຼາຍ ໃຫ້ຄວາມສົນໃຈນ້ອງເພິ່ນຫຼາຍແຮງ. ມື້ນີ້ບ່າວລີຊິມາຖ່າຍຄລິບນ້ອງເພິ່ນຕື່ມ ເພີ່ມເຕີມ ເພີ່ມຕື່ມ ຖ່າຍຖາມລາຍລະອຽດເພີ່ມເຕີມ ເພີ່ມຕື່ມວ່າ ຄວາມເປັນໄປເປັນມາຂອງນ້ອງເພິ່ນເປັນແນວໃດ ຈັ່ງໃດມາຈັ່ງໃດ ໄປອາບນ້ຳບໍ່? ກຳລັງໄປອາບນ້ຳມາວ່າຊັ້ນ ນ້ອງເພິ່ນເນາະ. ເປັນເດັກນ້ອຍກຳພ້າແມ່ເນາະ ທີ່ລຸງກັບປ້າເພິ່ນເອົາມາລ້ຽງແຕ່ນ້ອຍວ່າຊັ້ນ ພີ່ນ້ອງ ກໍເລີຍລຽກລຸງກັບປ້ານີ້ເປັນພໍ່ເປັນແມ່ເລີຍນະ ວ່າຊັ້ນຊະເນາະ. ເອົາ ຖືວ່າເປັນນາງເອກໃໝ່ຜູ້ໜຶ່ງວ່າຊັ້ນ ພີ່ນ້ອງວ່າ ນາງເອກຄົນໃໝ່ເນາະ. ນາງເອກຄົນໃໝ່ມາບ້ານນ້ອງໄຊແລ້ວວ່າຊັ້ນ. ພີ່ນ້ອງໃຫ້ຄວາມສົນໃຈກັນລົ້ນຫຼາມ ພີ່ນ້ອງ. ອ່ະ ດຽວມາຖາມໄຖ່ທາງນ້ອງເພິ່ນຕື່ມເນາະ ມາຖ່າຍຄລິບຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງ ຢູ່ເຮືອນນ້ອງໄຊ ບັນຍາກາດລົມເຢັນໆ ອາກາດໜາວໆ ຊິໜາວໄດ໋ ມື້ແລງນີ້ກໍໄດ້ ເບິ່ງແລ້ວກໍໄດ້ ພີ່ນ້ອງເອີຍເນາະ. ແຕ່ມື້ຄືນນີ້ບ່າວລີມາກໍຄ່ຳມືດຕື່ນຕາເນາະ ບໍ່ທັນເຫັນອີ່ຫຍັງຄັກແນ່ຊ່ຳໃດ ເຮືອນນ້ອງໄຊເຮົາກໍໄດ້. ກໍແໜ້ນໜາຖາວອນຄັກແລ້ວບາດນີ້ເນາະ. ເພາະວ່າເພິ່ນເທພື້ນຄັກແລ້ວເດ້ ພີ່ນ້ອງເອີຍ. ຊິເຮັດແນວໃດ ເຮັດຫຍັງອະ? ແຕ່ຢາກຕ່ຳໜ້ອຍໜຶ່ງ ຕ້ອງໄດ້ກົ້ມເອົາເດ້ພີ່ນ້ອງ. ສະບາຍດີເດີລຸງເດີ. ອໍ ສະບາຍດີ ສະບາຍດີ. ສະບາຍດີເດີປ້າເດີ. ກຳລັງຊິເຮັດຫຍັງ ຈະຊິພາກັນເຮັດຫຍັງຫັ້ນນະ? ເອົານີ້ຖິ້ມເນາະ ເອົາຂີ້ເຫຍື້ອນີ້ໄປເອົາຊອກຖິ້ມມັນເປື້ອນເນາະ. ສ່ວນກໍໄດ້ ຊັ້ນແມ່ນນ້ອຍຕິ. ໂດຍ ນີ້ກໍເອົາລະ. ເອົາ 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 ຄວັນໄດ້ເດີ ຈັກມາຢູ່ພີ້ເຮີ້ຍ. ລົມຈັກລົມໄປທາງໃດທາງຢານີ້ ພີ່ນ້ອງເອີຍ. ນ້ອງໄຊໄປໃສຊັ້ນນະ? ນ້ອງໄຊໄປເອົາອັນນ່າ ສິ້ນຕິ ສິ້ນຕັດ. ໂອ້ ຕຽມຂຶ້ນເຮືອນໃໝ່ບໍ່? ໂດຍ. ໄປກັບໃຜນະຮະ? ໄປກັບພໍ່ເຂົາ. ໂອ້ ພີ່ນ້ອງເອີຍ ໄປເອົາສິ້ນ ຄືວ່າລະໃກ້ແລ້ວໃດ໋ ນີ້ກໍໄດ້ ວັນທີ 11 ແລ້ວໃດ໋ ພີ່ນ້ອງເອີຍ ນີ້ກໍໄດ້ ມື້ນີ້ກໍໄດ້ເນາະ. ມາ ຊິມາ ໄວ້ ໄວ້ ເຈົ້າໄວ້. ຢ່າດອກ ບໍ່ພ້າວກໍໄດ້ ບໍ່ພ້າວ ຕ້ອງພ້າວ ຫວີຜົມຫວີຫຍັງໃຫ້ມັນຄັກແນ່ກ່ອນ ເປັນຫຍັງດອກ. ອາບນ້ຳບໍ່ລະ? ສະບາຍດີ. ອາບນ້ຳແຕ່ເວັນແທ້. ເອົ້າ ຄວັນມາພີ້ໄດ້ບາດນີ້ ຄວັນມາຫາບ່າວລີແລ້ວບາດນີ້ ພີ່ນ້ອງເອີຍເນາະ. ຊວນໂລດແມ່ ບໍ່ເປັນຫຍັງ ຊວນໂລດ ຊວນໂລດ ຕັກໂລດ ຕັກໂລດ. ກິນເຂົ້າກິນນ້ຳເບິດແລ້ວບໍ່? ກິນແລ້ວ. ໄດ້ຫຍັງກິນຫັ້ນ? ກິນກັບຫຍັງລະ? ກິນກັບຫຍັງກໍ? ກັບປາ ກັບປາ ກັບປານີ້ຄືກະປ໋ອງປາບໍ່ ຫຼືວ່າປາຊື່ໆ? ປາສຽບຈ້ະ. ນີ້ໆໆໆ ໃຫ້ຫຼານ. ພີ່ນ້ອງເອີຍ ເປັນຈັ່ງໃດ ນອນຫຼັບຢູ່ບໍ່ມື້ຄືນ? ນອນຫຼັບ. ຫຼັບຢູ່. ໂອ້ ຢ້ານວ່ານອນທີ່ໃໝ່ແລ້ວບໍ່ຫຼັບ. ມັນໄປເມື່ອຍທາງເດ້. ນອນກໍຄືວ່າເດ້ ບໍ່ໄດ້ຕື່ນເດ້. ເມົາລົດເນາະ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ຢູ່ພີ້ກັບຢູ່ພຸ້ນໃດມ່ວນນາງ? ພີ້. ຢູ່ພີ້ມ່ວນ. ເອົ້າ ຕາຍຄັກ ຊິລືມບ້ານຕົວເອງແລ້ວບາດນີ້ ເບິ່ງຄັກແລ້ວ. ອັນໂຕະອັນນີ້ຢູ່ໃສລຸງ? ຢູ່ໃສອີກອັນໜຶ່ງ? ຂຶ້ນ ເຈົ້າຂຶ້ນໄປເອົາໂຕະນີ້ໄປ ດຽວມານັ່ງຄຸຍກັບອ້າຍໄປ. ອ້າຍຊິເອົານີ້ມານັ່ງ ເຮົາມານັ່ງຄຸຍກັນຢູ່ຮົ່ມນີ້ກໍໄດ້ດອກ. ເອົາ ເອີຍ ເປັນຫຍັງ ເປັນໄອບໍ່ນັ້ນລະ? ຕາຍຄັກບາດນີ້. ເອີ ເປັນໄອແລ້ວວ່າຊັ້ນ. ລຸງມີໂຕະອີກອັນໜຶ່ງບໍ່? ໂຕະອັນນີ້ມີອັນໜຶ່ງບໍ່? ຍັງ. ດຽວເຮົາຊິນັ່ງນຳຫວາ ຊິເອົາມາໃຫ້ແດ່ ຊິນັ່ງນຳນ້ອງເພິ່ນ ຖາມໄຖ່ກ່ອນ ພີ່ນ້ອງເອີຍ ເປັນແນວໃດເນາະ. ກໍມາເຫັນເພິ່ນມື້ຄືນນີ້. ເບິ່ງ ອ້າຍນັ່ງນຳແດ່. ໂຕ ເຫັນຢູ່ບໍ່? ຊິເຫັນຫົວວາລີຢູ່ບໍ່? ເປັນໄອແລ້ວເຮີ້ຍບັດນີ້. ໂດຍ. ເປັນຈັກມື້ແລ້ວ? ຍາມມາ. ຮະ? ຫາກະມານັ້ນແຫຼະ. ເປັນຫວ່າງຫາກະມານີ້? ໂດຍ. ເອີ ລຸງນັ່ງນຳຫັ້ນກໍໄດ້. ເອີ ເຈົ້າເວົ້າພາສາລາວເປັນເບິດຢູ່ບໍ່ລະ? ເປັນ. ຮະ? ແທ້ ເປັນແທ້? ມີບາງຄັ້ງບາງຄາວ. ເອີ ເດ້. ເອີ ເຫັນບໍ່? ສ່ວນຫຼາຍນີ້ກໍເວົ້າພາສານັ້ນພຸ້ນແຫຼະເນາະ ພາສາ ໂດຍ ອັນ ພາສາຂະມຸເຮົານີ້ແຫຼະ. ພາສາຂະມຸບໍ່? ໂດຍ. ກິນເຂົ້າບໍ່? ໄດ້ກິນເຂົ້າ? ກິນ. ກິນເຂົ້າບໍ່? ເອີ ວ່າແນວໃດ ເວົ້າເບິດນາມນະ. ເບີມາ. ເບີມາ. ສົມມຸດນ້າບ່າວຍ່າງມານີ້ ຍ່າງມານີ້ ເຈົ້າຮ້ອງນ້າບ່າວກິນເຂົ້ານີ້ ຮ້ອງແນວໃດ? ໄກ່ຕະກີ້ຈະເບີມາ. ເຈີຕະກີ້ຈະເບີມາ. ໄກ່ຕະກີ້ຈະເບີມາ. ໂອ້ຍ ໄປບໍ່ເປັນແລ້ວບັດນີ້. ຍັງເອົາໃໝ່ ຊ້າໆ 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 ຊ້າໆ. ລາວລອງກ້ອຍ ກ້ອຍລາວກໍໄດ້. ໄກ່ຕະກີ້ຈະເບີມາ. ໄກ່ ໄກ່ຕະກີ້ ອັງ ໄກ່ ອັງໄກ່ບໍ່? ໄກ່ຕະກີ້ຈະເບີມາ. ໄກ່ຕະກີ້ຈະເບີມາ. ໄດ້ຢູ່ບໍ່? ແມ່ນ. ເອີ ໂອ້ ເກັ່ງແລ້ວ ເກັ່ງແລ້ວອັນນີ້. ເອີ ພີ່ນ້ອງ ແຕ່ວ່າພີ່ແບບ ຈະໂຣຍເນາະ ຢູ່ພາສາອັນເຊໂປນ ພາສາທາງນີ້ເຮົາບໍ່ຄືກັນເດ້ພີ່ນ້ອງເນາະ. ເອີ ພີ່ນ້ອງເອີຍ ຢູ່ພຸ້ນນີ້ລະເຮັດຫຍັງລູກ? ສ່ວນຫຼາຍເຮັດຫຍັງຢູ່ບ້ານ? ບໍ່ເຮັດຫຍັງ. ບໍ່ໄດ້ເຮັດຫຍັງ. ຍາມນາເດ້ ບໍ່ໄດ້ເຮັດໄຮ່ເຮັດຫຍັງບໍ່? ເຮັດ. ເຮັດ ໄຮ່ເນາະ. ເອີ ໄຮ່ ຂຶ້ນພູບໍ່? ໂດຍ. ໃກ້ພູບໍ່ເຮືອນເຈົ້ານະ? ໄກສຸດ. ໄກ. ຊ່ຳນີ້ບໍ່ ຫຼືວ່າໃກ້ກວ່ານີ້? ໃກ້ກວ່າ. ໃກ້ກວ່າ. ຂຶ້ນພູໄດ້ຢູ່ບໍ່? ໄດ້. ຂຶ້ນໄປເອົາຫຍັງຢູ່ພູ? ສະບາຍດີ ສະບາຍດີ. ໄປເອົາແມ່ນ ມາອາຈານມາ. ເອີ ໄປເອົາຫຍັງ ເອົາຫຍັງ? ດຽວ ຂຶ້ນໄປເອົາຫຍັງ? ໃຊ່ວ່າເວົ້າລາວເປັນຊະ. ເອີ ຂຶ້ນໄປເອົາຫຍັງ? ເອົາເຂົ້າ ໝາກແຕງ. ເອົາໝາກແຕງ. ໃຜປູກໝາກແຕງ? ກໍພໍ່. ເອີ ເປັນຫຍັງພໍ່ຈະປູກ? ເອົາມາຂາຍບໍ່ ຫຼືເອົາມາກິນ? ກິນ. ເອົາມາກິນ. ໂດຍ. ຂາຍແດ່. ຂາຍແດ່. ເຈົ້າກໍຂາຍເປັນບໍ່? ເປັນ. ເປັນ. ພີ່ນ້ອງເອີຍ ເຂົ້າໂຮງຮຽນຢູ່ພຸ້ນ ເຈົ້າຮອດ ປໍ ໃດກໍ ອ້າຍລືມຖາມຄືນ. ປໍ 5. ຮອດ ປໍ 5. ໃຜເອົາເງິນໃຫ້ໄປໂຮງຮຽນແຕ່ລະມື້? ພໍ່. ພໍ່ໃດ? ພໍ່ນີ້? ໂດຍ. ມື້ຈັກພັນ? ເທື່ອກໍ 1000 ເທື່ອກໍ 2000. ຫຼາຍສຸດໄດ້ເທົ່າໃດລູກ? 3000. ໄດ້ຫຼາຍສຸດໄດ້ 3000. ພໍ່ບໍ່ມີເນາະ. ເອີ ອາຈານ ສະບາຍດີເດີອາຈານເດີ. ຫຼັງກ້ອງບໍ່ເຫັນນຳ. ເຫັນໄດ້ບໍ່? ໄດ້ຢູ່ບໍ່? ໄດ້ຢູ່ບໍ່? ໄດ້ ໄດ້ ໄດ້. ນີ້ນາງເອກເດ້ ນາງເອກຄົນໃໝ່ເດ້ນີ້. ເອີ ກຳລັງມາແຮງ. ນ້ອງໄວ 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 ນ້ອງໄວ. ເອີ ມາກັບໃຜນະ? ມາກັບບ່າວນ້ອຍຊຽງລາຍ. ສອງຄົນບໍ່? ສອງຄົນ. ເອີ ບ່າວຈອນຫາຍໂຕແລ້ວ ບ່າວຈອນ. ບ່າວຈອນ ບ່າວຈອນ ຊ່ວງນີ້ງົດເລີຍ ຖອນໂຕລະ. ເອີ ພໍດີອາຈານເພິ່ນໃຫ້ກໍມາ ພີ່ນ້ອງເອີຍ. ໂດຍ ເອົາມາຕໍ່ເລື່ອງເຮົາໜ້ອຍໜຶ່ງ. ເອີ ມີແຕ່ຊິຂຶ້ນມາບ້ານນ້ອງນ້ຳກ່ອນນະ. ໄປຊິກັບມາບໍ່? ແມ່ນ ໄປຊິ ເກີພັງເບິ່ງຂ້ອຍ ຄັນບໍ່ຄ່ຳກໍຊິໄປນຳຢູ່. ຊິໄປຫານ້ອງນ້ຳກ່ອນ. ໄປແຈ້ງນ້ອງເພິ່ນກ່ອນ. ແຈ້ງຫຍັງອີກ? ໄມ້ພາສາລາແຫຼະ. ໂອ້ ຊິສັ່ງໄມ້ພາສາລາມາໃຫ້ເພິ່ນແຫຼະ. ນຳເຈົ້າບໍ່ຮັບນະ? ແມ່ນ ນຳຂ້ອຍ ນຳຂ້ອຍເບິດເລີຍ. ໄອ້ບັກ ໄອ້ບັກ ທັງຄ່າຊ່າງ ທັງ ແມ່ນ ຄ່າຊ່າງກໍນຳຂ້ອຍ ຄ່າໄມ້ພາສາລາກໍນຳຂ້ອຍ. ໂອເຄ ໂອເຄ ຊັ້ນນະ ໄປມາແລ້ວເວັນນີ້. ໂດຍ ໂອເຄເດີ ໂອເຄເດີ. ໂດຍ ໂດຍ ສະບາຍດີເດີພີ່ນ້ອງເດີ ເດີ ສະບາຍດີເດີ. ໂອເຄ ໂອເຄ ໄປເດີລຸງ. ອໍ ສະບາຍດີ ສະບາຍດີ. ໂດຍ ໂດຍ ອໍ ສະບາຍດີ. ຂໍຄັດໜ້ອຍໜຶ່ງ ພໍດີອາຈານເພິ່ນມາ ພີ່ນ້ອງ ທັກທາຍ ເພິ່ນຫາກໍມາຮອດມື້ນີ້ ແລ້ວກໍເດີນທາງມາຮອດວ່າຊັ້ນ. ເອົ້າ ຈະມາຕໍ່ເລື່ອງເຮົາໜ້ອຍໜຶ່ງບາດນີ້ ບໍ່ນ້ອຍແລ້ວ ຖາມຫຼາຍເຕີບຢູ່. ພີ່ນ້ອງເອີຍ ເຈົ້າຮຽນຮອດ ປ.5 ໄດ້ກີ້ນີ້ເນາະ? ໂດຍ. ຮອດ ປ.5 ສ່ຳກັນກັບ ຈົບບໍ່ ປ.5 ຈົບບໍ່? ອ້າຍກໍຮຽນ ອ້າຍກໍຮອດ ປ.5 ຄືກັນ. ກ່ອນນະ. ເອົາອີ່ຫຼີ ອ້າຍກໍຮຽນຮອດ ປ.5 ຂຶ້ນ ປ.5 ແລ້ວກໍອອກ ເພາະບໍ່ມີເງິນເດ້ ຊ່ວງນັ້ນກໍພາກັນໄປຫາເງິນ. ເຈົ້າຮອດຫ້ອງ ປ.5 ມັນ ຄູບໍ່ຮ້າຍບໍ່ ຈະມາຊິ? ບໍ່. ຄອບເພິ່ນລະບໍ່? ຄອບແລ້ວ. ບອກວ່າໄປຫຍັງ? ອາດຈະໄປລະໄປ. ບໍ່ ເວົ້າ ເຈົ້າເວົ້າໂລດ ບໍ່ຕ້ອງຢ້ານ ບອກວ່າໄປແນວໃດ? ລາວ ເພາະວ່າຈະໄປລະໄປ ວ່າແບບນີ້. ຈະໄປກໍໄປ ເອົາ ເວົ້າ ຈະໄປກໍໄປເລີຍ ບໍ່ເປັນຫຍັງຫັ້ນນະ ຄຳວ່າແມ່ນບໍ່? ໂດຍ. ເພາະວ່າບໍ່ໃຫ້ໄປ. ເອົາ ບໍ່ໃຫ້ໄປບໍ່? ບໍ່ໃຫ້ໄປ ຈຳເປັນກະຄືວ່າແຫຼະ ເຮົາຊິໄປຢູ່ພຸ້ນດົນ ບໍ່ມີຜູ້ເບິ່ງຜູ້ແຍງ ອັນນ່າ ທາງລາວນັ້ນແຫຼະ ຜູ້ເຮັດຢູ່ເຮັດກິນກໍບໍ່ມີຜູ້ຢູ່ເຮັດກິນໃນລາວ ບາງເທື່ອເຮົາກໍມາພີ້ກະຊອກເງິນຊອກຄຳນັ້ນແຫຼະ. ເຈົ້າ. ມາເຮັດເຮືອນເຮັດຊານ ຄັນວ່າໄດ້ເງິນໄດ້ຄຳໄປຈ້າງນຳຈີນນຳເຂົາ ຄັນວ່າໄດ້ເງິນຈັກເລັກຈັກນ້ອຍໄປຮັບຈ້າງນຳເຂົາ ໄດ້ເງິນລະຊິມາຊື້ໄມ້ຊື້ຕອກນັ້ນແຫຼະ ຊື້ເຂົ້າຊື້ນ້ຳກິນແຫຼະ ມັນຈົນເດ້ ບໍ່ມີເງິນຄຳຊິເຮັດເຮືອນເຮັດຍາວແດ່. ຫຼານນີ້ກະເຂົ້າໂຮງຮຽນກະບໍ່ຈົບ ກໍຍ້ອນວ່າຂາດເງິນຂາດຄຳນີ້ແຫຼະ. ຢາກໄປເບິ່ງນຸ່ງເບິ່ງນ້ອງນີ້ແດ່ ກະຮັບຈ້າງສ່ວນຫຼາຍນີ້ແຫຼະ ຢູ່ພຸ້ນກະບໍ່ມີເງິນໃຫ້ນ້ອງໃຫ້ຫຼານນີ້ແຫຼະ ບໍ່ກຸ້ມຫຼານນີ້ແຫຼະ ຍັງໄປຈັ່ງຊີ້ນະ ຄັນວ່າກຸ້ມກໍຊິບໍ່ໄດ້ໄປ. ຄືອັນເຮືອນລຸງອີ່ຫຼີຫັ້ນ ຢູ່ນຳກັນນັ້ນສາມຄົນນີ້ບໍ່ ທີ່ຢູ່ນຳກັນ? ໂອ້ ຫຼາຍຄົນ. ທີ່ຈະນອນນຳກັນແຕ່ລະມື້ຫັ້ນ ຫຼາຍຄົນແມ່ນບໍ່? ບໍ່ ອັນເຮືອນເຮົາກະຢູ່ບ່ອນດຽວກັນ ເຮືອນອັນນັ້ນ ສອງພໍ່ລາວນະ ເຂົາຕັ້ງຕູບນ້ອຍຢູ່ແປະເຮືອນຂ້ອຍຫັ້ນແຫຼະ ຂ້ອຍກໍຕູບນ້ອຍຄືກັນ ເຮືອນລາວກໍຕູບນ້ອຍຄືກັນ ຢູ່ບ່ອນດຽວບໍ່ໄດ້ ຄືຄິດເຖິງເຮົາເນາະ. ໂອ້ ອັນຜູ້ນີ້ນອນນຳໃຜ? ນອນນຳເຮົານີ້ແຫຼະ. ນອນນຳເຈົ້ານີ້. ໂດຍ. ຄ້າຍໆວ່າອັນນີ້ເປັນເຮືອນພໍ່ແມ່. ໂດຍ. ແລ້ວເຈົ້າມາປຸກຕູບຢູ່ທາງລຸ່ມພີ້ບໍ່ ຫຼືວ່າຈັ່ງໃດ? ເຮືອນພໍ່ນະ. ອັນເຮືອນເຈົ້ານັ້ນຊ່ຳໃດ? ເຮືອນເຮົາກໍນ້ອຍວ່າ ເຮືອນເຮົາກໍຊ່ຳນັ້ນແຫຼະ ເພິ່ນວ່າເອົາພໍ່ເຖົ້າມາຢູ່ແມ່ກໍບໍ່ແມ່ນແນວ ພໍ່ເຖົ້າທັງແມ່ນີ້ນະ ທັງເມຍນີ້ນະ ແມ່ນວ່າເຮືອນໃຜເຮືອນມັນຊິ ຮີດຂອງພໍ່ທາງນະ ທາງເມຍນີ້ກໍຕ່າງ ຮີດທາງເຮົາກໍຕ່າງຊີ້ນະ. ມາຢູ່ນຳກັນບໍ່ໄດ້. ໂດຍ ກະຕັ້ງຕູບນ້ອຍຊ່ຳນີ້ແຫຼະ ພວກກະ ມັນຢູ່ແປະເຮືອນເຮົາຫັ້ນ ເຮົາກະຕູບນ້ອຍຄືກັນຫັ້ນແຫຼະ ແປະຢູ່ບ່ອນດຽວຫັ້ນແຫຼະ. ໂອ້ ເວົ້າງ່າຍໆ ຍາດພີ່ນ້ອງເປັນຄອບຄົວໃຜຄອບຄົວມັນ ແລ້ວມາຢູ່ປຸກກະຕູບ ກະຕູບ ກະຕູບ ຢູ່ຢາຍໆກັນຢູ່ນຳຫັ້ນນະ. ໂດຍ ໂດຍ. ຊັ້ນຊະ. ໂດຍ. ຕອນນີ້ໃຜຢູ່ເຮືອນເຈົ້ານະ? ບໍ່ມີຜູ້ຢູ່ແລ້ວ ໃຫ້ແຕ່ພໍ່ເຖົ້າຫັ້ນເບິ່ງແຫຼະ. ມັນກໍຊິຊ່ຳເຮືອນນ້ອງໄຊຫຼັງເກົ່າຫັ້ນບໍ່? ໂດຍ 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 ໂດຍ. ພີ່ນ້ອງເອີຍ ກໍບໍ່ໄດ້ມີຫຍັງສຳຄັນຕິ ບໍ່ໄດ້ມີຫຍັງເປັນຫ່ວງຕິ ຢູ່ເຮືອນກໍໄດ້. ບໍ່ມີຫຍັງເປັນຫ່ວງແລ້ວ ຍັງໄປ ມີແຕ່ຫຼານນີ້ແຫຼະ ອັນຫ່ວງຫຼາຍນະ ແຕ່ກີ້ນະຕິ. ໂດຍ. ຫຼານມາກະ ທຳມະດາບັດນີ້. ໂດຍ ໂອເຄນະ. ໂດຍ ໂດຍ ບໍ່ມີອັນສຳຄັນນັ້ນ ແລ້ວກໍຍັງມາຈ້າງມາເອົາຊອກເງິນຊອກຄຳຢູ່ແຖວນີ້ນະ. ພີ່ນ້ອງ ຕ່າງມາຂຶ້ນບ້ານໃໝ່ເນາະ ນ້ອງສາວເລີຍ ລາວກໍໄດ້. ໂດຍ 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 ໂດຍ. ນ້ອງອັນສາວດາວເນາະ ຫຼືວ່າແມ່ນ້ອງໄຊນີ້ແຫຼະ ພີ່ນ້ອງກໍໜ້າຊິຮູ້ກັນດີແຫຼະ ແລະກະຊິມາຊອກວຽກຊອກງານຢູ່ພີ້ ຍັງບໍ່ຮູ້ບໍ່ວ່າຊິໄດ້ກັບມື້ໃດບັດນີ້ຫັ້ນ? ຍັງບໍ່ຮູ້ກ່ອນ ຊິຢູ່ໄປເລື້ອຍໆກ່ອນ. ໂດຍ ຄັນໄດ້ວຽກກໍຢູ່ເລື້ອຍໆ ຄືວ່າໄດ້ຮັບຈ້າງນຳຈີນນັ້ນແຫຼະ. ອັນນີ້ເຮົາເວົ້າ ອັນນີ້ຊື່ໆ ເຮົາຖາມເປັນຄວາມຮູ້ຊື່ໆເດີ. ໂດຍໆ ຖ້າສົມມຸດວ່າຕໍ່ໄປທາງເຈົ້າມີເງິນມີທອງແຫຼະ ຖ້າສົມມຸດວ່າຊິ ຈັກຊິເວົ້າໄປແບບໃດບໍ່ດີນະ ຖ້າສົມມຸດວ່າຊິມີ ຄືເຮົາເອງນີ້ ເອົາວ່າຊີ້ຊະ ໂດຍ ຖ້າເຮົາຊິສ້າງເຮືອນສ້າງຊານໃຫ້ເຈົ້ານີ້ ຢູ່ແຖວນີ້ ເຈົ້າຊິມາຢູ່ພີ້ເລີຍ ເປັນໄປໄດ້ບໍ່? ໄດ້ ຢູ່ໄດ້ ຢູ່ໄດ້ ເພາະວ່າ ບໍ່ຄິດຮອດພຸ້ນບໍ່? ຢູ່ທາງພຸ້ນກໍບໍ່ມີແນວສຳຄັນເນາະ ບໍ່ມີບ່ອນເງິນ ບໍ່ມີບ່ອນຫາເງິນຫາຄຳແນ່ພຸ້ນນະ. ແນວສຳຄັນກໍບໍ່ມີ ເຮືອນຍາວກໍບໍ່ມີເດ້ ມີແຕ່ດິນດອນຕອນຫຍ້າເລັກໆນ້ອຍໆຊື່ໆ. ຄັນວ່າເປັນໄປໄດ້ແຫຼະ ຖ້າສົມມຸດວ່າເຮົາເອງນີ້ຊິເອົາເງິນຊິປຸກເຮືອນປຸກຊານໃຫ້ເຈົ້ານີ້ ກໍເຈົ້າຊິມາຢູ່ໃກ້ແຖວນ້ອງນຸ່ງນຳໝູ່ນີ້ແຫຼະເນາະ. ໂດຍໆ ແມ່ນ ແມ່ນບໍ່? ເປັນໄປໄດ້ຢູ່. ໂດຍໆ ຄິດວ່າ ຢູ່ບໍ່ລະ ຄັນຢູ່ນຳເອື້ອຍໄຊພີ້? ຢູ່. ບໍ່ຄິດຮອດບ້ານບໍ່ຊັ້ນນະ? ເອົ້າ ຢູ່ແຕ່ນ້ອຍຈົນໃຫຍ່ ບໍ່ຄິດຮອດມັນນະ? ບໍ່. ມັນບໍ່ມີບ່ອນເຮັດວຽກເດ້ ບໍ່ມີບ່ອນຢູ່ ຢູ່ກະຕູບນ້ອຍເດ້. ຈັກຊິຖາມແບບໃດນະ ບ່າວລີກໍເລີຍຖາມລາວເບິ່ງວ່າ ແຕ່ວ່າຖ້າພໍ່ໄດ້ເງິນ ຖ້າອ້າຍໄດ້ ພໍ່ລຸງໄດ້ເງິນກ້ອນໜຶ່ງນີ້ ກະຊິກັບເມືອຕັ້ງໂຕຢູ່ພຸ້ນບໍ່ ຫຼືວ່າຈັ່ງໃດ? ມັນເວົ້າຍາກ ພີ້ເດ້ ຖ້າວ່າເປັນໄປໄດ້ ຢາກຢູ່ພີ້ກະຢູ່ ຢູ່ພຸ້ນກໍໄດ້ ຢູ່ພີ້ກໍດີ ຢູ່ພຸ້ນກໍໄດ້ ຢູ່ພີ້ກໍໄດ້ ຖ້າວ່າເຮົາຫາເງິນແບບວ່າ ໂອ້ ໄດ້ເງິນໄດ້ຄຳ ແບບວ່າຊິຕັ້ງເຮືອນຕັ້ງຍາວທາງບ້ານເນາະ ຫາເງິນຫາຄຳໄດ້ ເຮົາຊິໄປຊື້ໄມ້ຊື້ຕອກໄປຕັ້ງເຮືອນຕັ້ງຍາວພຸ້ນແຫຼະ. ອັນນີ້ຄັນວ່າຊິຢູ່ພີ້ ເຮົາກໍບໍ່ມີດິນດອນຕອນຫຍ້າເຂົາ ຊິປຸກຢູ່ໃສ ເຮົາກໍໄດ້ຊື້ ບໍ່ມີເງິນມີທອງເຂົາ. ນະ ຄັນວ່າມີເງິນມີຄຳເລັກນ້ອຍຊິ ເຮົາຊິຫາເງິນຫາທອງ. ຖ້າສົມມຸດວ່າຢູ່ພຸ້ນມັນມີງານເປັນຫຼັກເປັນແຫຼ່ງ ແລ້ວກະພໍມີເງິນພໍໄດ້ໄປໃຊ້ສອຍ ກໍໄປຢູ່ພຸ້ນກໍດີ ບ້ານເກີດເຮົາເນາະ ວ່າຊັ້ນຊະ. ແຕ່ວ່າຖ້າຊິມາຢູ່ພີ້ກໍຕ້ອງເລີ່ມຕົ້ນໃໝ່ເບິດເລີຍນະ ແມ່ນຫຍັງກໍໄດ້ ກໍຍາກຢູ່ເດ້ພີ່ນ້ອງເນາະ. ກໍເຂົ້າໃຈຢູ່ໂຕນີ້ ກໍຖາມໄຖ່ລາວເບິ່ງ ເພາະວ່າໄດ້ຍິນລາວວ່າລາວຊິມາຢູ່ພີ້ດົນຫັ້ນນະ. ຖ້າສົມມຸດວ່າລາວມີເງິນມີທອງ ລາວຊິເຮັດເຮືອນຢູ່ພີ້ບໍ່ ຫຼືວ່າຊິມາເຮັດຢູ່ພຸ້ນ? ບ່າວລີກໍຖາມເບິ່ງ ມັນໄກກັນແຮງເດ້ພີ່ນ້ອງເອີຍ. ນັ່ງລົດສອງຄືນສາມຄືນ. ໂດຍ. ອີ່ຫຍັງກໍພໍ່ເຈົ້າຢູ່ນະ? ບ້ານນະ ແຂວງຫຍັງກໍ? ແຂວງຫຼວງພະບາງ. ຫຼວງພະບາງ. ເມືອງງອຍ. ເມືອງງອຍ ບ້ານຫ້ວຍນາ ຄຸ້ມໂພນໄຊ. ແຂວງຫຼວງພະບາງ ເມືອງງອຍ ເມືອງງອຍ. ໂດຍ. ໂພນໄຊ ບ້ານຫ້ວຍນາ. ບ້ານຫ້ວຍນາ. ໂດຍ. ແມ່ນຫຍັງໂພນໄຊ ເຈົ້າເວົ້າກີ້ນີ້ແຫຼະ? ກຸ່ມໂພນໄຊ. ກຸ່ມໂພນໄຊ. ໂດຍ. ແລ້ວມັນມີກຸ່ມມີຫຍັງອີກບໍ່? ໂດຍ ກຸ່ມກະມັນກຸ່ມນັ້ນແຫຼະ. ໂອເຄ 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 ມັນກະຢູ່ໄປກ່ອນເນາະ ບໍ່ພໍເວົ້າຫຍັງຫຼາຍ ໂຕນີ້ບໍ່ພໍເວົ້າຫຍັງຫຼາຍ ເພາະວ່າ ໂດຍ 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 ລາວກໍຫາກໍມາເດ້ພີ່ນ້ອງ. ໂດຍ ໂດຍ ກໍຖາມໄຖ່ກັນເຮັດຈັ່ງໃດ ຖາມໄປເບິ່ງ ເພາະວ່າຖ້າຢູ່ພີ້ດົນມັນລຶ້ງເຄີຍຢູ່ພີ້ແລ້ວກໍໂອເຄ. ໂດຍ ເພາະວ່າພີ່ນ້ອງລາວກໍຢູ່ພີ້ເດ້. ໂດຍ ແມ່ນ້ອງໄຊ ວ່າຊັ້ນຊະພີ່ນ້ອງ. ເຈົ້າໄປໂຮງຮຽນນຳນ້ອງໄຊບໍ່ກີ້ນີ້? ໄປຫຍັງ ໄປຫຼິ້ນຊື່ບໍ່? ໄປເບິ່ງ ໄປຫຼິ້ນ ໄປເບິ່ງຊື່ນີ້. ໄປອາບນ້ຳແດ່ ໄປອາບນ້ຳແດ່. ອາບນ້ຳຢູ່ໃສລູກ? ນ້ຳເຊ ນ້ຳເຊ ໄປອາບນ້ຳເຊ. ໂອ້ຍ ລະວັງຕົກເດີ. ເພາະວ່າມີຂະໂມຍຫຼາຍ ມີໂຈນຫຼາຍເດ້. ລະວັງເດີ ຢ່າໄປທີບໄດ໋. ໃກ້ ມີລົດຕູ້ເຂົາວ່າໄປເອົາອັນນ່າ ທາງເມືອງເຮົາເພິ່ນກໍຮອດແລ້ວ. ເອົາແມ່ນອີ່ຫຼີແລ້ວ ບໍ່ໄດ້ເວົ້າຫຼິ້ນນະ ຈະບໍ່ຕ້ອງໃຫ້ໄປກໍຢ່າ ບັດນີ້ຄັນວ່າເດັກນ້ອຍລະວັງເດ້. ຈັບໄປຖິ້ມເດ້ ກໍຈັບໄປຊົ່ວເອົາບີໄດ້ຮຽບຮ້ອຍແລ້ວຈັກໜ້ອຍ. ມີໃສ່ກັບມາແລ້ວ ໃສ່ກັບມາແລ້ວ. ພີ່ນ້ອງ ໃຫຍ່ຢູ່ບໍ່ໂຮງຮຽນຢູ່ພີ້ກັບອັນບ້ານເຈົ້າ ອັນໃດໃຫຍ່ກວ່າກັນໂຮງຮຽນ? ຢູ່ພີ້ໃຫຍ່ ຢູ່ພີ້ໃຫຍ່. ຢູ່ພຸ້ນເປັນໂຮງຮຽນດິນຫຼືໂຮງຮຽນໄມ້? ຮຽນໄມ້ນະ ໂຮງຮຽນໄມ້ ໂຮງຮຽນໄມ້. ໂອ້ ມາແລ້ວ ໄດ້ແລ້ວບໍ່ຊິ້ນນະ? ນີ້ນະ ເປັນໂຮງຮຽນໄມ້ຕິລະ. ໃຫ້ໄປເບິ່ງດູຫາຊິ້ນງາມອະ. ສະບາຍດີນ້ອງໄຊ ສະບາຍດີ. ມັນຊິຕຽມຊິ້ນຂຶ້ນບ້ານໃໝ່ບໍ່ນີ້ນະ? ໂດຍ. ຄັກແລ້ວ ໄດ້ຈັກຜືນນະ ຈັກຜືນ? ເບິ່ງ ເບິ່ງ ດຽວຄາດໜ້ອຍໜຶ່ງກ່ອນພີ່ນ້ອງເອີຍ. ໂອ້ ພື້ນດຽວຫວາ? ກໍພື້ນດຽວແຫຼະວ່າ ໃຜຊິໄດ້ຫຼາຍ ຊຸດນີ້ເດ້ ເປັນຊຸດເດ້. ໄປປ່ຽນລ່າງໃຫ້ນາບ່າວເບິ່ງກ່ອນເດີ. ໂອເຄ ໄປໃສ່ມາເບິ່ງໄປ ໃສ່ມາເບິ່ງໄປ ໃສ່ສິ້ນໃໝ່ ໄປໃສ່ມາເບິ່ງ ພີ່ນ້ອງເອີຍເນາະ. ອັນ ເຈົ້າເອົາຫຍັງມາແດ່? ເຄື່ອງຮຽນຄືຫຍັງເຈົ້າມາເບິດບໍ່? ອຸປະກອນການຮຽນ? ບໍ່ ບໍ່ ບໍ່ໄດ້ມາຊ້ຳ ປະໄວ້ພຸ້ນເລີຍຕິ. ພີ່ນ້ອງເອີຍ ເບິດເທົ່າໃດພໍ່ລຸງ ທັງສາມຄົນນີ້ເພື່ອມາຮອດພີ້? ເອົາມາເງິນ 4 ລ້ານ 4 ລ້ານ 5 ເນາະ ຮອດພີ້ນັບເງິນຍັງແຕ່ 5 ແສນໜຶ່ງ. ໂອ້ໂຫ ເງິນ 4 ລ້ານ 5 ເບິດ 4 ລ້ານ. ໂດຍ ພັງວ່າ ຄືວ່າໄດ້ຊື້ຫັ້ນຊື້ນີ້ກິນນຳແດ່. ໂດຍ ເອົາເບິດເລີຍ ຊິຫຼາຍໝົດນຳອີນາງນີ້ ມັນໄປແບບວ່າໄປຕົວເມືອງ ມັນຢາກອັນນີ້ຢາກອັນນັ້ນຊິ ພໍດຽວນີ້ ບໍ່ຢາກກິນອັນນັ້ນຊິນະ ມັນຍ້ອນມັນສ່ວນຫຼາຍນະ. ກໍກຳລັງກິນເດ້ ເດັກນ້ອຍ ໂດຍ ກຳລັງປົກກະຕິແຫຼະພີ່ນ້ອງ. ດີແລ້ວຖ້າໄດ້ນັ່ງລົດມານຳບ່າວບຸນເນາະ. ໂດຍ ໂດຍ ຖ້າບ່າວບຸນບໍ່ຮັບ ມັນກໍໄດ້ຈ້າງມາພີ້ເດ້ນີ້. ໂອ້ ເບິດແລ້ວ ເບິດເລີຍເງິນຫັ້ນນະ. ແມ່ນ ບໍ່ເຫຼືອລະ ເງິນ 5 ແສນນີ້ຢ້ານເບິດເລີຍຢູ່ ພີ່ນ້ອງເອີຍເນາະ. ປາດໂທ້ ຄັນເມືອອີກປະມານ 4 ລ້ານ ໂດຍ ປາຍ ຈັ່ງຊິຮອດບ້ານ. ໂດຍ ໂດຍ ໂດຍ. ພີ່ນ້ອງ ໄປ 4 ລ້ານ ມາ 4 ລ້ານ 4 ລ້ານນີ້ເປັນເງິນ. ໄປໃສຕໍ່ບັດນີ້ຮະ? ໂອ້ ໂດຍ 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 ເດີ ຄູນໃຫ້ເບິ່ງ. ຈ້າງລົດມັນກະ ມັນເຄິ່ງໜຶ່ງເນາະ ສູດວ່າຄ່າລົດຫັ້ນ 2 ແສນ. ອັນຜູ້ໃຫຍ່ນະ ເທົ່າກັນລະ ເທົ່າກັນ. ຖ້າສົມມຸດວ່າເຮົາ ພວກ ອັນແມ່ກັບເຮົານີ້ ຜູ້ລະ 2 ແສນ ມັນແສນໜຶ່ງ ເທົ່ານັ້ນນະ. ເພິ່ນເດັກນ້ອຍເພິ່ນນະ. ໂດຍ ເອົາແສນດຽວ. ຄືວ່າ 3 ແສນ ເຂົາເອົາແສນ ແສນຫ້າບໍ່ ຢາກເທົ່ານັ້ນນະ. ສ່ວນຫຼາຍໝົດອັນແນວກິນນີ້ເພິ່ນນະ. ຢາກໄດ້ ເອົາໂລດ ພໍ່ເອົານີ້ ເອົາແມ່ປາຫາເທີ ມອງຢາກເອົາ ຢາກກິນຊີ້ນະ. ກຳລັງກິນເດ້. ເຈົ້າຢາກກິນຫຍັງອີ່ຫຼີລໍລະ? ມັກຫຍັງທີ່ສຸດ? ໂອ້ຍ ຊິມາອູ້ ເຂົາບໍ່ຮູ້ແນວກິນຂອງໂຕ. ສ່ວນຫຼາຍຢູ່ບ້ານເຈົ້າກິນຫຍັງຊະລູກ? ໄດ້ກິນກັບເຂົ້າ ກິນກັບຫຍັງ? ກິນໜໍ່ ໜໍ່ໄມ້ ໜໍ່ຂົມນີ້. ໄປຕົວເມືອງນີ້ໄປກິນເລື່ອງອັນ ລອງສະໝຸຍເອ. ບໍ່ມາຈູ ໜູມາກິນໜໍ່. ເອົາຄັດໜ້ອຍໜຶ່ງ ຄັດໜ້ອຍໜຶ່ງ. ໃສ່ເບິ່ງ. ໂອ້ ສາວລາວເລີຍ. ຮະ? ສາວລາວ. ກະດົງບໍ່ ເອົາມານັ່ງພີ້ ມານັ່ງພີ້ ມານີ້ ຫົວຂອງລາວໂລດ. ຕຽມຂຶ້ນເຮືອນໃໝ່. ໂອ້ຍ ງາມອີ່ຫຼີອີ່ຫຼໍອັນນີ້ເນາະ. ເທົ່າໃດລະຊຸດເຈົ້າຮະ? ມັນນີ້ບໍ່? ໂດຍ ໂດຍ. ອັນນີ້ 4 ແສນ. ໂອ້ໂທ້ ອັນນີ້ຕັດນີ້ໄປແລ້ວ 4 ແສນບໍ່? ເສື້ອກໍ 4 ແສນ 4 ແສນ 8 ແສນ ລວມກັນ ປະມານພັນກວ່າບາດ. ອັນນັ້ນກັບຕັດສິ້ນ 50 ກໍເປັນແບບຕັດສະເພາະຕັດເສື້ອເດີ. ໂດຍ ແສນ ບໍ່ແມ່ນລວມເສື້ອກັບສິ້ນເດີ. ໂດຍ ຕັດຮ້ານເພິ່ນ. ໂດຍ 4 ແສນ 5. ໂດຍ ເປັນລ້ານປາຍແມ່ນບໍ່? ບໍ່ ບໍ່ຮອດລ້ານປາຍ ບໍ່ຮອດ. ບໍ່ ອັນເທິງໂຕຊື້ແດ່ ເທິງໂຕຕັດແດ່ຫັ້ນ. ບໍ່ ມື້ນີ້ອັນນີ້ 4 ແສນ ອັນນີ້ 4 ແສນ. ຄ່າຕັດເທົ່າໃດບັດນີ້? ຄ່າຕັດ 50 ກໍເປັນ 8 ແສນ 5. ບໍ່ຮອດຊະ ບໍ່ຮອດ ບໍ່ຮອດ ບໍ່ຮອດ. ໂອເຄ ງາມແລ້ວບັດນີ້. ສິ້ນໃໝ່ບໍ່ເຮີ້ຍ? ມັນຄືແພງແທ້ວະ. ຄືກັນແຫຼະ ບໍ່ບຸດ. ມັນກໍໜ້າຊິເປັນສິ້ນໃໝ່ຫັ້ນແຫຼະ. ຖ້າສິ້ນທຳມະດາມັນບໍ່ແພງປານນີ້ ມັນກໍປະມານແສນປາຍ ແສນປາຍໜຶ່ງ. ກ່ຽວນັ້ນນະ ກ່ຽວນັ້ນ ມາກ່ຽວນັ້ນ. ພີ່ນ້ອງເອີຍເນາະ. ພາສາລຸງເຂົາງົງເລີຍ. ເຈົ້າກໍບໍ່ໄດ້ເຂົ້າໃຈພາສາເພິ່ນໄປທັງເບິດບໍ່ນີ້? ເຂົາບໍ່ໄດ້ເຂົ້າໃຈ ບໍ່ເຂົ້າໃຈໜ້ອຍ. ໃຜຊິເຂົ້າໃຈ ໃຜຊິເຂົ້າໃຈ. ເຂົ້າໃຈແດ່ ບໍ່ເຂົ້າໃຈແດ່. ໂດຍ ບາງຄຳກໍເຂົ້າໃຈ ບາງຄຳກໍບໍ່ໄດ້ເຂົ້າໃຈ. ອັນນີ້ເຈົ້າເຫັນກັນຄັ້ງແລກບໍ່ນີ້ລະ? ໂດຍ. ລຶ້ງກັນແລ້ວ? ລຶ້ງກັນແຕ່ດົນແລ້ວ ເຫັນຢູ່ໃນໂທລະສັບ. ສ່ຽວກັນແຕ່ດົນແລ້ວເນາະ. ເປັນສ່ຽວກັນແຕ່ດົນແລ້ວ. ບາບ. ອາຍຸກະອາຍຸອານາມກະໄລ່ເລ່ຍກັນ ພີ່ນ້ອງເອີຍ ທາງນ້ອງໆເພິ່ນກໍໄດ້ເນາະ. ກິນເຂົ້າທ່ຽງແລ້ວບໍ່? ແມ່ນຫຍັງບາດນີ້? ໃຫ້ເພິ່ນຢູ່ພຸ້ນເລີຍ. ບໍ່ ປະນີ້ກ່ອນ. ແມ່ນຫຍັງນະ ໜໍ່ຂົມ? ໂດຍ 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 ໂດຍ. ໜໍ່ຂົມ ໂດຍ ປີ້ງປາ. ຮະ? ລອງເບິ່ງ ລອງເບິ່ງ ຈີ່ໄດ້ນີ້. ໂອ້ ກິນແລ້ວຄືນນີ້ເດ້. ບໍ່ ຄືນນີ້ຕາຍໄດ້ ນີ້ບໍ່ຂົມເດ້. ອັນນີ້ບໍ່ຂົມບໍ່ໂຕນີ້? ໂດຍ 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 ໂດຍ. ເອົ້າ ຊ່າງເວົ້າແທ້ ເບິ່ງ ເບິ່ງ. ຂ້ອຍຊິເປັນຄົນຊິມ. ຊິມ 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 ບໍ່ ບໍ່ ນີ້ບໍ່ລະ ບໍ່ລີກິນນີ້. ໄດ້ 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 ກິນ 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 ບໍ່ລີຄືຊິ ກິນເບິ່ງດູຫຼະ ກິນເບິ່ງດູ. ຄືວ່າໄດ້ກິນປະຈຳດອກອັນນີ້ ອີຫຼ້ານ້ອຍນີ້ເນາະ. ກິນແລ້ວຄືນນີ້. ຄືບໍ່ໄດ້ຂົມນີ້ລູກ? ບໍ່ໄດ້ຂົມໜ້ອຍ ເຮົາເຜົານີ້ບໍ່ໄດ້ຂົມຫຍັງຫວາ. ບໍ່ ຕ້ອງກິນກັບລາບ. ມັນຈັ່ງຄັກອັນນີ້. ມັນຈະຂົມແລ້ວມັນຊິແຊບ. ອັນນີ້ກັບເຂົ້າກ່ອງອ້າຍຊື້ມາໃຫ້ຄືນນີ້ ອັນໃດແຊບ? ກັບເຂົ້າ. ກັບເຂົ້າ. ເຂົ້າກ່ອງຫຼືເປົ່າ? ຮະ? ເຂົ້າກ່ອງ. ຊ່າງຖາມເນາະ. ບໍ່ໄດ້ຫາແນວຊື້ແປກໆມາໃຫ້ອີຫຼ້າກິນກ່ອນ ເພິ່ນຊິງົງໆບໍ່ຈັກແຫຼະ. ມີຫຍັງ ມີຫຍັງອັນນັ້ນ ມີຫຍັງອັນນັ້ນ? ແຊບໆ ຊຶມ. ກິນ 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 ກິນ. ພີ່ນ້ອງເອີຍ ນີ້ ແຊບໆ ບໍ່ລີ ກິນ ກິນ ກິນ. ແອມ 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 ແຊບບໍ່ ໃນໃດຢູ່ພຸ້ນນາງ? ແຊບ. ແມ່ນບໍ່? ພາສາເຈົ້າຫາແມ່. ລຳ ລຳ. ນີ້ມຶງເຫລອ? ອະເລາະອີບໍ່ລຸງ? ແມ່ນ ລຳ ລຳ ຄວາມເວົ້າເອີ້ນວ່າອະເລາະອີ. ອະເລາະອີ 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 ອະເລາະອີ. ບໍ່ແມ່ນອະເລາະອັນນີ້ ຫັນເລາະ ຫັນເລາະອີ ຫັນເລາະອີ ເລາະອີ ຫັນເລາະອີ ອີ ຫັນເລາະອີ. ວ່າ ມາ ພີ່ນ້ອງ ມາ ມາຄຸຍກັນຕໍ່. ມັນກໍຫຼາຍຄັດຢູ່ ດຽວຄັດ ຈັ່ງໃດຄັດ ຈັ່ງໃດຄັດຢູ່. ໂອເຄ ໂອເຄ ພີ່ນ້ອງເອີຍ. ເຈົ້າກັບລາວ ອັນໃຜງາມ? ເຈົ້າວ່າໃຜງາມ? ບໍ່. ອັນງາມ ງາມແນວໃດກໍອ້າຍລືມເລີຍ. ງາມ ງາມແນວໃດ ເວົ້າແນວໃດພາສາເຈົ້າລູກ? ເບລຍ ເບລຍ ເບລຍ. ໃຜເບລຍກວ່າກັນ? ອຳເນີ ອຳເນີ ວ່າບໍ່ຮູ້. ອຳເນີນີ້ບໍ່ຮູ້ບໍ່? ອຳເນີ ອຳເນີ. ລະບໍ່ລີເວົ້າເດ້ ວ່າໃຜ? ຮະ? ມັນງາມຄົນລະແບບ. ບໍ່ ງາມຄົນລະແບບ. ບໍ່ ຈະໃຫ້ເວົ້າຄວາມຈິງລະຫວ່າງສອງຄົນນີ້. ງາມຄົນລະແບບ. ໂອ້ໂຫ ສອງຄົນນີ້ຜູ້ໃດງາມ? ມັນຈຶ່ງມີຄົນໜຶ່ງນະ. ບໍ່ ມັນກໍງາມໄປຄົນລະຢ່າງ. ເຈົ້າກໍງາມອີກແບບໜຶ່ງ ຜູ້ນີ້ກໍງາມອີກແບບໜຶ່ງ. ບໍ່ ຊິໃຫ້ບໍ່ລີເວົ້າ ຜູ້ໃດງາມ ເວົ້າໂລດ ຂ້ອຍບໍ່ຮ້າຍດອກ ເຂົາບໍ່ຮ້າຍດອກ. ເວົ້າໂລດ ເວົ້າໂລດ. ຢ່າມັນດອກ ເລື່ອງສວຍເລື່ອງງາມ ແລ້ວບ່າວຊິຖາມອີຫຼ້ານີ້ກ່ອນຈັກໜ້ອຍເດີ ເດີ ເດີ. ຢູ່ບ້ານນັ້ນ ໂຮງຮຽນກັບເຮືອນເຈົ້າໄກກັນບໍ່ນະ? ບໍ່ຄ່ອຍໄກ. ເຈົ້າໄປແນວໃດ? ກໍຍ່າງບໍ? ຍ່າງ ຍ່າງ ອັນ ບໍ່ໄດ້ມີລົດບໍ່ຊະ? ມັນມົວ. ຮະ? ມັນມົວ ຢູ່ພີ້ຮອດຫຼັກຊານນະ ໃກ້ໆນີ້. ຮະ? ປ້າ ກິນເລີຍເດີ ນ້ຳປັ່ນເລີຍເດີ. ກິນເລີຍ ກິນເລີຍ. ກິນຂີ້ປາກເຈົ້າ. ອັນ ໃກ້ໆກັນບໍ່ໂຮງຮຽນ? ໂຮງຮຽນ ໃກ້ໆກັນ. ບໍ່ໄດ້ ອັນນີ້ໄກກວ່າບໍ່? ເຮືອນໂຮງຮຽນນ້ອງໄຊນີ້ໄກກວ່າບໍ່? ໄກ. ອັນ ລົດຖີບບໍ່ໄດ້ມີ ພໍ່ບໍ່ໄດ້ຊື້ລົດຖີບໃຫ້ບໍ່? ໂດຍ ບໍ່ມີ. ເພິ່ນບໍ່ມີເງິນ. ໂດຍ. ລົດຈັກມີບໍ່? ຖິ້ມກ່ອນ. ລົດຈັກພໍ່ເຈົ້າມີບໍ່? ບໍ່ມີ. ບໍ່ມີ. ກິນ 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 ພີ່ນ້ອງເອີຍ. ຄົນງຽບນີ້ຮ້າຍສຸດ. ເຈົ້າພາເພິ່ນໄປໂຮງຮຽນບໍ່ຄືນນີ້ນະ? ໂດຍ. ພາໄປໂຮງຮຽນ ພີ່ນ້ອງເອີຍ. ເຂົ້າຫ້ອງຮຽນຫ້ອງຫຍັງຈັກຄັກແນ່ບໍ່? ໄປຫ້ອງຮຽນ ໂດຍ ເພິ່ນບໍ່? ເມືອບໍ່? ມາຢູ່ນຳລາວບ່າວ? ເມືອຢູ່ນຳອ້າຍໄປບໍ່? ຮະ? ເອົາ ເປັນຫຍັງຄືບໍ່ໄປ? ຂະໜົມຫຼາຍເດ້. ຫຼາຍກໍບໍ່ໄປ. ເປັນຫຍັງຈະບໍ່ໄປ? ບໍ່ໄປ ບໍ່ໄປແຫຼະ. ຮະ? ບໍ່ໄປ. ຢ້ານ? ບໍ່ຢ້ານ ແຕ່ກໍບໍ່ໄປ. ບໍ່ແມ່ນອັນນີ້ ຢ້ານນະນີ້ນະ. ຂ້ອຍຊິບອກເດີ ຄັນບ້ານບໍ່ລີລວຍສ່ຳໃດ ມີເງິນມີຄຳສ່ຳໃດ ກໍບໍ່ທໍ່ບ້ານເຮົາທຸກ ທຸກກໍບໍ່ທໍ່ບ້ານເຮົາມີພໍ່ມີແມ່. ເຖິງລວຍເສຍຟ້າ ແຕ່ບໍ່ມີຄົນຮັກຄົນແພງຄືເກົ່າ. ຂ້ອຍນະຢູ່ທຸກດີກວ່າ ແຊງມີ. ເຈົ້າເວົ້າໄປໄກແລ້ວ. ມ່ວນກໍບ້ານເພິ່ນ ບໍ່ມ່ວນກໍບ້ານເຮົາ. ກໍຖາມເບິ່ງ ບໍ່ໄດ້ເວົ້າຮອດພຸ້ນ. ບາງເທື່ອນ້ອງເພິ່ນຢາກເມືອເດ້ຊະ. ໂອ້ ຊິເມືອ. ເມືອເອົານ້ອງໄປບໍ່? ເມືອເອົານ້ອງບໍ່ໄປບໍ່? ນ້ອງຢູລິໄປ. ຮະ? ບໍ່ໄປ. ບໍ່ໄປ. ໃຫ້ເຈົ້າເອົານ້ອງເປັນບໍ່? ເອົານ້ອງຂອງນ້ອງໄຊນີ້ເອົາເປັນຢູ່ບໍ່? ເປັນ. ເອົາປ້ອນນົມເປັນຢູ່? ເປັນ. ເປັນ ແມ່ນຢູ່ບໍ່? ເປັນແຫຼະປ້ອນນົມ. ຮະ? ປ້ອນນົມກໍເປັນ ຢ້ານບໍ່ມີນົມແຫຼະຊິປ້ອນໃຫ້ເນາະ. ທະລຶ້ງແລ້ວ ທະລຶ້ງແລ້ວ. ນົມປ້ອນຊິໄດ້ນົມ. ພີ່ນ້ອງເອີຍເນາະ. ເອົາ ກໍຢູ່ໃຜນອນເຈົ້າບໍ່? ຄືນນອນກັນບໍ່? ບໍ່. ນອນຢູ່ໃສຊະ? ຂ້ອຍຄິດວ່າເພິ່ນນອນນຳຂ້ອຍ ຂ້ອຍນອນຜູ້ດຽວຢູ່ຫ້ອງ. ຜີອຳຂ້ອຍຄືນ. ຜີອຳ? ມັນບີບຄໍຂ້ອຍ ຄໍຂ້ອຍ ຂ້ອຍຫາຍໃຈບໍ່ອອກຄືນນີ້ ຂ້ອຍຮ້ອງກໍບໍ່ໄດ້ອອກສຽງເລີຍ. ເວົ້າອີ່ຫຼີນະ? ໂອ້ ອີ່ຫຼີ ຂ້ອຍບໍ່ໄດ້ເວົ້າຫຍອກເດ້. ໂອ້ ຄືນນີ້ ຜີອຳ. ໂອ້ ໂດຍ ມັນບີບຄໍຂ້ອຍ. ຄືນນີ້ຂ້ອຍແບບນີ້ ດົນຈຶ່ງຫາຍໃຈໄດ້ ຫາຍໃຈກໍບໍ່ອອກ. ໂອ້ ບີບຄໍ. ຕາຍຄັກ. ຈັກຜູ້ໃດມີຢາ ຂ້ອຍກໍຢາກໄດ້ຄືກັນເລີຍຢາ. ຍ້າຍຫ້ອງເດີຊັ້ນນະ. ເຈົ້ານອນຫ້ອງໃດ? ຫ້ອງນີ້. ຈັກເທື່ອແລ້ວ? ເທື່ອໜຶ່ງ ສາວມອນເທື່ອໜຶ່ງ ຂ້ອຍເທື່ອໜຶ່ງ ສາວມອນເທື່ອໜຶ່ງ. ມານອນເຮືອນນີ້ຫາກັນ ອັນນີ້ນີ້ບໍ່? ຫາກັນບີບນີ້ບໍ່? ສາວມອນເທື່ອໜຶ່ງ ຂ້ອຍເທື່ອໜຶ່ງ. ຕາຍຄັກ ບັດນີ້ ມັນບີບແບບນີ້ແລ້ວກໍຂ້ອຍ ຄັນຄໍເລີຍ. ຈັກ ໄອ້ວ່າເຕະ ເຕະກໍບໍ່ໄດ້ແຫຼະຜີ. ມັນບໍ່ໄດ້ ອ້າຍນະບ່າວກໍເຄີຍໄດ້ຍິນຢູ່ ເຄີຍໄດ້ຍິນເຂົາເຈົ້າເວົ້າຢູ່. ແຕ່ກ່ອນຂ້ອຍຄິດຄືກັນວ່າຜີອຳຕ້ອງເຕະ ຕ້ອງເຮັດແມ່ນຫຍັງ ບັດເຮົາເຈີກັບຕົວເອງ ມັນເຕະບໍ່ໄດ້ ບັດຊິໄປເຕະໃສບັດນີ້ຕິ. ເນາະ ມັນເຕະບໍ່ໄດ້. ເຈົ້າກໍເຄີຍຜີອຳບໍ່ລູກ? ບໍ່ເຄີຍ. ຮ້ອງກໍຮ້ອງບໍ່ໄດ້ ລືມຕາກໍລືມບໍ່ໄດ້ເລີຍຕາ. ບໍ່ ຮູ້ຈັກລືມແຕ່ບໍ່ໄດ້ ບັດເຮົາລືມຕາໄດ້ນະດີເລີຍ. ຜົມມັນງາມເລີຍ ເບິ່ງຜົມ. ຜົມລະງອດລະແງດແນວນີ້ບໍ່ນີ້? ຄືກະເທີຍເລີຍ ຄືກະເທີຍ. ວັນໜຶ່ງມັນຫາງຍາວເອງ ວັນໜຶ່ງນະ. ໂທຫາພໍ່ແລ້ວບໍ່ລູກ? ພໍ່ເຈົ້າຢູ່ບ້ານ. ໂທບໍ່ໄດ້ຊ້ຳ. ໄດ້ ເຈົ້າຢາກໄດ້ບໍ່ຜົມຍາວຄືຂ້ອຍບໍ່? ບໍ່ຢາກໄດ້. ເປັນຫຍັງເກາະ? ຂ້ອຍຢາກໄດ້ແຫຼະ ມັນຈຶ່ງງາມ ຜົມຍາວ. ນີ້ຂ້ອຍຢາກໄດ້ຍາວ ຍາວສ່ຳປາສາດ ຂ້ອຍຢາກໄດ້ສ່ຳປາສາດ ຂ້ອຍຢາກໄດ້ຍາວສ່ຳເຈົ້າຍິງນະ. ເຈົ້າຍິງຣາພັນເຊວນະ ໄປໃສກໍລາກແຕ່ຜົມ. ເອົາ ພີ່ນ້ອງກໍມາຖາມໄຖ່ນ້ອງເພິ່ນຕື່ມເນາະ. ເປັນແນວໃດ ຢູ່ເຮືອນນ້ອງຊາຍຄືນແລກກໍນອນຫຼັບຝັນດີຢູ່ວ່າຊັ້ນເນາະ. ນອນນີ້ແລ້ວຫວາ? ນ້ອງເພິ່ນນອນນີ້ແລ້ວຫວາ? ໂດຍ ເພິ່ນບໍ່ໄດ້ນອນນຳຂ້ອຍ. ເຈົ້ານອນຜູ້ດຽວ? ໂດຍ. ຊັ້ນແຫຼະ ນີ້ແຫຼະ ຜີອຳບັດນີ້. ຂ້ອຍນອນຫຼັບບໍ່ຝັນດີ ເພິ່ນນອນຫຼັບຝັນດີ. ຖ້າຂ້ອຍນອນນຳມັນ ຜີຈະບີບຄໍຂ້ອຍເດ້. ວ້າຍ ດີແຕ່ຂ້ອຍໄປນອນນຳພໍ່. ເຈົ້າລະເຮັດໃຫ້ຂ້ອຍ ຂ້ອຍຄິດວ່າເຈົ້ານອນນຳຂ້ອຍ ຂ້ອຍກໍເລີຍ ຢ່າເອົາຜີມານຳບໍ່ຈັກນີ້ບໍ່? ບໍ່ ແລ້ວມາ ບໍ່ມີຜີບໍ່ຈັກນຳລາວ. ລາວມານີ້ຂ້ອຍຈຶ່ງ ແຕ່ກ່ອນ ຕັ້ງແຕ່ເກີດມາບໍ່ເຄີຍຜີອຳເດ້. ບັດນອນນຳລາວນັ້ນຜີອຳ ລາວໄປນອນນຳລູກອີກ. ເປັນຫຍັງເຈົ້າກໍຈັກ ເຈົ້າເອົາຜີໃສ່ເຮືອນເຈົ້າ. ຜີຫຼາຍບໍ່ຢູ່ບ້ານເຈົ້າ ເຫັນມີຜີບໍ່? ມີ. ແລ້ວຊັ້ນບາດນີ້ ເຮົາຊິຮູ້ໄດ້ແນວໃດ? ເຈົ້າເຄີຍເຫັນຜີບໍ່? ຂ້ອຍສຳຜັດທີຫົກເດ້ ຂ້ອຍເດ້. ສຳຜັດທີຫົກ ມັນຫຍັງ ຄືຫຍັງວ່າສຳຜັດທີຫົກ? ສຳຜັດທີຫົກ. ສຳຜັດທີຫົກ. ບໍລິ ສຳຜັດທີຫຍັງ? ຮະ? ສຳຜັດທີຫົກ. ແມ່ນຫຍັງສຳຜັດທີຫົກ? ກໍສຳຜັດທີຫົກ ເຮົາສາມາດອັນນັ້ນໄດ້ ຖືວ່າເຮົາເຊື່ອມໂຍງຢູ່ກັບຜີນີ້ ສຳຜັດທີຫົກ. No. ບໍລິບໍ່ເຄີຍເບິ່ງດວງເລີຍບໍ່? ເຄີຍເບິ່ງແຕ່ນ້ອຍ ໄດ້ຢ່າແລ້ວ. ອໍ ຂ້ອຍ ຂະໜົມກິນບໍ່? ຂະໜົມ ຢາກຢູ່ບໍ່? ຢາກ. ຢາກຢູ່. ດຽວຊິຢາກຊິໄປເອົາມາໃຫ້ເດີ. ເງິນຈັກຢູ່ບໍ່? ເງິນໃບຫຍັງອັນນີ້? ໂອ້ ເປັນຫຍັງເພິ່ນຊິບໍ່ຮູ້ເນາະ? ລອງເບິ່ງນະ ຢາກໃຫ້ຮູ້ແທ້ບໍ່? ນີ້ ນີ້ ພີ່ນ້ອງ ອັນນີ້ຢ່າພາບອກໄດ້ເດີ. ໂອ້ ບໍ່ຕ້ອງບອກ ເພິ່ນກໍຮູ້ແລ້ວ ເງິນລາວນີ້. ເອີ ເງິນຫຍັງກະຢ່ານີ້ ອ້າຍຊິໃຫ້ເຈົ້າເລືອກນີ້ ເຈົ້າຊິເລືອກໃບໃດລູກ? ໃຫ້ໃບໜຶ່ງ ເອົາໃບໃດ? ຊິໃຫ້ໄວ້ຊື້ຂະໜົມ. ແບບນີ້. ຮະ? ຂ້ອຍລະເຈັບຫົວຍັງເຈົ້າເດ້. ເອີຍ ເອົາຢ່າລາວ ເອົາດຶງ ເອົາດຶງ ເອົາ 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 ເອົາເລີຍ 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 ເອົາດຶງ ເອົາ ເຈົ້າເດ້ ເຈັບເອົາ. ເອົາເລືອກເອົາແມ່ ເອົາ ອັນນັ້ນເບົາໃຫ້ໃບໜຶ່ງນີ້ ເອົາ. ເລືອກອັນໃດກໍໄດ້. ເອີ ອັນໃດກໍໄດ້. ເອົາອັນນີ້. ຮະ? ເອົາ ກີ້ນີ້ຄືວ່າເອົາຕົວນີ້? ປ່ຽນໃຈແລ້ວ. ປ່ຽນໃຈແລ້ວ. ເອົາຕົວນີ້ ເຈົ້າຊິຊື້ເປັນບໍ່? ເຈົ້າໃບຫຍັງອັນນີ້? ບໍ່ຮູ້. ແນ່ ຊື້ແນວໃດເປັນອັນນີ້? ບໍ່ຮູ້ບໍ່? ມີ 100,000 100,000 100,000 ນະ ມັນໄດ້ຈັກອັນ ເລກສູນນະ? ສອງ. ສອງ ເອີ ໂອເຄ ສອງອັນ. ແຕ່ນີ້ຈັກອັນ ໃບສູນນະ? ຈັກອັນນີ້? ສອງ. ສອງຫັ້ນ. ກໍເປັນເທົ່າໃດ? ອັນນີ້ ອັນນີ້ ອັນນີ້ຫຼາຍກວ່າ. ເອົາ ແລ້ວແຕ່ ອາດຈະເອົາ ດຶງເອົາ ດຶງເອົາ ໃບໜຶ່ງເອົາ. ດຶງ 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 ດຶງ. ແລ້ວແຕ່ເອົາ ໄວ້ຊື້ຂະໜົມເອົາ. ເອົານີ້ແຫຼະ. ເອີ ເອົານີ້ບໍ່? ເອີ. ຄືບໍ່ເລືອກສີແດງ? ໂອ້ຍ ອັນນີ້ມັນກໍຕ່າງບໍ່ໄດ້ຫຼາຍດອກ ອັນນີ້ກໍ 60 ກວ່າພັນ. ບໍ່ເຄີຍເດ້. 60 ປາຍ ບໍ່ຈັກບໍ່? ບໍ່ເຄີຍໃຊ້ບໍ່ລູກ? ເອີ ນີ້ 100 ເຮັດຫຍັງກໍປະມານ 63 ພັນບ້ານເຮົາ. ອັນນີ້ມັນ 50 ພັນເດ້ ຕ່າງກັນປະມານ 10 ກວ່າພັນໜຶ່ງເນາະ. ເອົາໄວ້ຊື້ຂະໜົມກິນເດີ. ໂດຍ. ເອີ ຂອບໃຈ. ເອີ ເອີ ພີ່ນ້ອງເອີຍເນາະ ມີເງິນຈັກພັນ ມາແຕ່ບ້ານ ຕິດໂຕມາຈັກພັນ? ບໍ່ຕິດຈັກພັນ. ບໍ່ຕິດຈັກພັນເລີຍ. ຕາຍຄັກບາດເລີຍ. ເອີ ເອີ ມີແຕ່ເພິ່ນໃຫ້ລະ. ໂອເຄ ໂອເຄ ດຽວນ້າບ່າວຊິໄປເອົາຂະໜົມມາໃຫ້ກ່ອນ. ໂອເຄ ເອົາຂະໜົມໄວ້ກິນລະ ສອງຖົງເດີ. ສະບາຍດີ. ສະບາຍດີ. ຂອບໃຈ. ສະບາຍດີຊະ ເຄີຍລະເດ້ເນາະ. ເອີ ແລ້ວແຕ່ ສະບາຍດີກໍໄດ້ ຂອບໃຈກໍໄດ້ ແລ້ວແຕ່. ເອີ ເອີ ຢ່າໄປຫົວເນາະ. ມັນໄຫ້ແລ້ວເນາະ ມັນໄຫ້ໄປແລ້ວ. ຊິໄຫ້ເຮັດຫຍັງ? ໂຕໄຫ້ແລ້ວມັນອອກນ້ຳຕາ. ໂຕໄຫ້ເລີຍ. ໄປ ໂອເຄ ສະລະ ສະບາຍດີກ່ອນ ລະບ່າວຈົບຄລິບກ່ອນ. ໄປປ້າລະບັດນີ້ເດີ. ເອີ ນອນຫຼັບຝັນດີ. ມາ ມາ ເອົາໄມ້ໃຫ້ມາ. ຂ້ອຍຈ້າງໃຫ້ຝັນດີກໍບໍ່ຝັນເລີຍ. ຝັນດີແລ້ວ. ໂອ້ ຕາຢ້ານແທ້. ເອີ ຕາຢ້ານແລ້ວ ບໍ່ມີຜ້າຢູ່ຖົງຫົວຊ້ຳ. ອ້າຍລະສະດຸ້ງໄປນຳເຈົ້າພຸ້ນແຫຼະນີ້. ໄປ ໂອເຄ ໄປເດີລຸງເດີ. ເອີ ໂດຍ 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 ໂດຍ. ຂອບໃຈ ຂອບໃຈ ພີ່ນ້ອງເອີຍ. ເອີ ມາ ມາ ອັນນີ້ຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ມາຖາມໄຖ່ນ້ອງເພິ່ນເພີ່ມເຕີມ ເພີ່ມເຕີມ ມີແຕ່ມື້ໜ້າມື້ໃນເພິ່ນລະຊິມາຖາມອີ່ຫຼ້າເພິ່ນໃໝ່ເນາະ ພີ່ນ້ອງເນາະ. ເພິ່ນກະເປັນເດັກນ້ອຍຜູ້ໜຶ່ງທີ່ກຳລັງ ພີ່ນ້ອງໃຫ້ຄວາມສົນໃຈກັນເຂົ້າມາຄ່ອນຂ້າງຫຼາຍວ່າຊັ້ນເນາະ. ຫຼາຍ ຫຼາຍອີ່ຫຼີເດ້ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງ ຝາກພີ່ຝາກນ້ອງຕິດຕາມນ້ອງໄວນ້ອງໄຊເຮົາໃນຕອນຕໍ່ໆໄປ. ມີຫຍັງກໍຊິເຂົ້າມາຖາມໄຖ່ເພິ່ນຕື່ມ. ຢູ່ດີມີແຮງພີ່ນ້ອງ ໂຊກໝານລ່ຳລວຍ ບາຍບາຍ.